ຮົາກຳລັງອອກເດີນທາງ ເປັນທຣິບທ່ອງທ່ຽວ ທຣິບທຳອິດໃນປີ 2026 ເນາະ. ພວກເຮົາຈະເດີນທາງໄປທີ່ພາກໃຕ້ຂອງລາວ. ມີນາຢູ່ທາງໂນ້ນ. ເຮລໂລ ມີນາ. ເຮລໂລ ຕອນນີ້ເປັນວີລັອກເກີ ເປັນຢູທູບເບີແລ້ວຫວາ? ບໍ່ໄດ້ເປັນ ແຕ່ຖ່າຍຮູບເກັບໄວ້ກ່ອນ ຢ່າງນ້ອຍບັດໃຫຍ່ມາຈະຄ່ອຍກິນໄດ້. ແມ່ນບໍ່? Still in Vientiane, but this is the southern road, yeah. Takes you down south. ບໍ່ໄດ້ເຮັດຄລິບວິດີໂອມາບັກດົນແລ້ວ ເພາະວ່າຫຍຸ້ງວຽກຫຼາຍເນາະ. ປີທີ່ຜ່ານມາຖືວ່າມີຄວາມຫຍຸ້ງຍາກຫຼາຍຢ່າງ ຫຼາຍຢ່າງ ຫຼາຍແນວ ຕ້ອງມາດູແລແມ່ ຕ້ອງມາວຸ່ນກັບການວຽກ ການກໍ່ສ້າງເຮືອນຊານບ້ານຊ່ອງ ອີ່ຫຍັງຫຼາຍໆອັນຫັ້ນນະ ກໍເລີຍບໍ່ໄດ້ມີເວລາໄດ້ມາເຮັດຄລິບວິດີໂອເລີຍເນາະ. ປີ 2026 ນີ້ຈະເລີ່ມຕົ້ນກັບມາອີກເນາະ ເພາະວ່າຄິດຮອດຫຼາຍ ຄິດຮອດທຸກຄົນເລີຍເນາະ. ປະໄປຫຼາຍກໍຄິດຮອດ ຢາກຈະເຮັດຄລິບທຸກໆວັນເລີຍ ແຕ່ວ່າກໍຄືວ່າຫັ້ນແຫຼະເນາະ. ເຫັນບໍ່ ພວກເຮົາແພັກເຄື່ອງແພັກຂອງມາເຕັມລົດເລີຍ ຊິໄປບໍລິຈາກເຄື່ອງນຳເນາະ. ທຸກຄົນ ການເດີນທາງມັນກໍມ່ວນແບບນີ້ແຫຼະ ເຫັນບໍ່? ໄປນຳທາງ ພວກເຮົາກໍໄປຊື້ຂອງຢູ່ຂອງກິນເນາະ. ອັນນີ້ກໍຄືມາຊື້ພວກອັນນ່າ ຂອງຢູ່ຂອງກິນຕິດລົດໄປນຳທາງເນາະ ເພາະວ່າຖ້າວ່າລົດຕາຍ ຫຼືວ່າລົດເປັນຫຍັງນຳທາງນະ ຫຼືວ່າເຮົາໄປຢູ່ບ່ອນໄກໆ ເຮົາຈະໄດ້ບໍ່ຫິວນັ້ນເອງເນາະ. ໂອເຄ ຕອນນີ້ກໍໄດ້ລະ ຊື້ຂອງຢູ່ຂອງກິນແລ້ວລະ ໄປ ບາດນີ້ເດີນທາງຕໍ່ ໄປກັນເລີຍທຸກຄົນ. I remember that market that I go to my hometown and we pass that market every time when I go to my hometown and I started to remember it. Okay. Remembering all the things we pass, hey? Yes. Recognizing them. Then you have no teeth. Because those food markets you remember. At the other one, yeah. Been stopping at the other one lately because it's easy to park and it's closer to our place. ມີນາໄປທ່ອງທ່ຽວກັບພວກເຮົາຕັ້ງແຕ່ຍັງນ້ອຍໆເນາະ. ບາດນີ້ເວລາກັບໄປອີກ ມີນາກໍຈະຈື່ວ່າ ເອີ ອັນນີ້ແມ່ນບ່ອນຫັ້ນ ນີ້ແມ່ນບ່ອນນີ້ ເລີ່ມຈື່ແລ້ວແມ່ນບໍ່ລູກ? ແລ້ວເຮົາຈະໄປສະຫວັນນະເຂດກ່ອນ ໄປພັກຢູ່ຫັ້ນມື້ໜຶ່ງເນາະ ແລ້ວໄປຖ້າເບິ່ງກັນຢູ່ສະຫວັນນະເຂດກັນເດີ. ນີ້ພວກເຮົາມາຮອດທ່າແຂກແລ້ວທຸກຄົນ. ໃຊ້ເວລາໃນການເດີນທາງຈາກນະຄອນຫຼວງວຽງຈັນມາຮອດທ່າແຂກນະ ໃຊ້ເວລາປະມານຄື 6-7 ຊົ່ວໂມງຈຶ່ງຮອດພີ້. ຍັງອີກປະມານ 2 ຊົ່ວໂມງຈຶ່ງຊິຮອດສະຫວັນນະເຂດເນາະ. ຕອນນີ້ມາແວ່ອາເມຊອນເນາະ ພັກຜ່ອນ ພັກລົດພັກລາງ ກະຊິເດີນທາງຕໍ່ສະຫວັນນະເຂດ. ມື້ນີ້ຄົງຈະນອນຢູ່ທີ່ສະຫວັນນະເຂດທຸກຄົນ. ຢູ່ທີ່ນີ້ກໍມີການພັດທະນາຂຶ້ນຫຼາຍເນາະ ຈຸດພັກລົດພັກລາງ ເຫັນບໍ່? ເພິ່ນກໍຈະມາຂາຍເຄື່ອງຂາຍຂອງແບບຊີ້ເຕັມ ອາຫານການກິນ ເຄື່ອງດື່ມ ອີ່ຫຍັງ ຂະໜົມຂະໜົມ ສຳລັບເດັກນ້ອຍເຕັມເລີຍ. ມີນານີ້ ມີນາຕາໃຫຍ່ເລີຍ. ເດີນທາງກັບທຣູປີ້ ທຣູປີ້ ອ້າຍທຣູປີ້. ມື້ນີ້ອ້າຍທຣູປີ້ພາພວກເຮົາເດີນທາງໄປທາງພາກໃຕ້ຂອງລາວທຸກຄົນ. ໂອເຄ ດຽວເດີນທາງກັນຕໍ່. Worse than I thought. Worse than I thought. It's okay now? Taking all the views. It's okay now? Yeah, we're good now. Okay. Let's rock and roll. 2.5 hours to Savannakhet. ທຸກຄົນ ນີ້ກໍຄືໂຮງແຮມນິວແສນສະບາຍໂຮເທວເນາະ ທີ່ພວກເຮົາມາພັກຢູ່ທີ່ນີ້ນະ ເປັນໂຮງແຮມທີ່ວ່າໃກ້ກັບສະຖານທີ່ທ່ອງທ່ຽວ ໂດຍສະເພາະແມ່ນຕະຫຼາດກາງຄືນໃກ້ໆນີ້ເນາະທຸກຄົນເນາະ. ຕອນນີ້ຮອດສະຫວັນນະເຂດພໍດີຄ່ຳເລີຍ. ເບິ່ງມີນາກັບວີລັອກ ເຫັນບໍ່? ຢູທູບເບີນ້ອຍ ຢູທູບເບີຕົວລູກ ຕົວແມ່ ຕົວພໍ່ What for? See. Four. ທຸກຄົນ ວິວສະຫວັນນະເຂດສວຍງາມຂະໜາດເລີຍ ເຫັນບໍ່? ອຸ້ຍ ມີພະໃຫຍ່ໆຢູ່ຫັ້ນ. ວ້າວ ພະ ງາມແຮງທຸກຄົນ. ມາເທື່ອນີ້ພວກເຮົາໄດ້ນອນຢູ່ທີ່ຫ້ອງ VIP ເລີຍເນາະ ເຫັນບໍ່? ວິວແບບນີ້ເລີຍ ງາມແຮງ. ບັດນີ້ພວກເຮົາກໍຊິລົງໄປກິນເຂົ້າກິນນ້ຳກັນ ແລ້ວກໍມາພັກຜ່ອນເນາະ. ແຕ່ລະຫ້ອງນະ ບັກໃຫຍ່ເລີຍ ມີນາກໍໄດ້ຫ້ອງ ນາຊິປ່ຽນສົ່ງໄປຫຼິ້ນສະໄລເດີ. ສອງຫ້ອງນອນໃຫຍ່ ສອງຫ້ອງນ້ຳໃຫຍ່ ໜຶ່ງຫ້ອງຄົວ ໜຶ່ງຫ້ອງຮັບແຂກເນາະ ຢູ່ທີ່ສະຫວັນນະເຂດ ລາຄາ 1 ລ້ານກີບເທົ່ານັ້ນເນາະທຸກຄົນ. ຄຸ້ມຄ່າສຸດໆເລີຍ ຜູ້ໃດມາເປັນແບບຄອບຄົວຫັ້ນນະ ແນະນຳເລີຍເດີ ມາທີ່ໂຮງແຮມນິວແສນສະບາຍນີ້ຄ່ະ. ອັນນີ້ກໍຄືຫ້ອງນອນ ເຫັນບໍ່? ຫ້ອງນອນກໍໃຫຍ່ ກວ້າງຂວາງ ສະດວກສະບາຍດີທຸກຄົນ. ວ້າວ ມີວິວແຄມຂອງໃຫ້ເບິ່ງ ສວຍງາມເລີຍ. ໂອເຄ ວິວງາມບໍ່? ງາມ. ວ້າວ ຕອນນີ້ພາມີນາມາກິນຢູ່ແຖວແຄມຂອງເນາະທຸກຄົນ. ບັນຍາກາດຄຶກຄັກຂະໜາດເລີຍ. ໂອ້ ນີ້ກໍຄືຢູ່ສະຫວັນນະເຂດເນາະ. ອັນນີ້ກໍເປັນແບບໄວລຸ້ນ ເຂົາເຈົ້າກໍມາຍ່າງອອກກຳລັງກາຍກັນເນາະ ຢູ່ທີ່ນີ້. ແລ້ວກໍມີບ່ອນຫຼິ້ນບ່ອນທ່ຽວ ບ່ອນຫຼິ້ນບ່ອນກິນກັນຫຼາຍເນາະ ຢູ່ທີ່ແຄມຂອງນີ້ເນາະທຸກຄົນເນາະ. ເຫັນບໍ່? ຕອນນີ້ກຳລັງຖ້າມີນາຢູ່ ຖ້າມີນາຫຼິ້ນສະໄລເດີເນາະ. ດຽວຊິພາຍ່າງເລາະໆເບິ່ງ ຖ່າຍຮູບ ຖ່າຍວິດີໂອ ແລ້ວກໍເບິ່ງບັນຍາກາດແຄມຂອງຕອນຍາມມື້ແລງຈັ່ງຊີ້ນະ ສວຍງາມຫຼາຍທຸກຄົນ ເບິ່ງແດ່. ວ້າວ ທຸກຄົນ ສະຫວັນນະເຂດນະ ມີການພັດທະນາກ້າວກະໂດດຂະໜາດເລີຍເນາະທຸກຄົນເນາະ ໂດຍສະເພາະແມ່ນສະຖານທີ່ທ່ອງທ່ຽວແຄມຂອງນີ້ເນາະ ຈະມີຕະຫຼາດກາງຄືນ ຈະມີສະຖານທີ່ອອກກຳລັງກາຍໃຫ້ແກ່ປະຊາຊົນຄົນສະຫວັນນະເຂດເນາະ ໄດ້ມາຍ່າງ ມາຫຼິ້ນມາທ່ຽວກັນຢູ່ທີ່ນີ້ ເຫັນບໍ່? ບັນຍາກາດຢູ່ທີ່ແຄມຂອງນີ້ງາມຫຼາຍອີ່ຫຼີທຸກຄົນ. ເຮົາມາຫາອາຫານການກິນຢູ່ທີ່ຕະຫຼາດກາງຄືນແລ້ວນະ ຖ້າວ່າຜູ້ໃດຍັງບໍ່ມັກບໍ່ຄັກໃຈເນາະ ຢາກກິນອາຫານແບບຫຼູຫຼາ ຢູ່ພັດຕາຄານກະມີເນາະ ຢູ່ທາງຂ້າງນີ້ເລີຍເນາະ ເປັນຮ້ານອາຫານຂອງອັນນີ້ແຫຼະ ຂອງລາວຈະເລີນນີ້ແຫຼະ. ຢູ່ນີ້ນະ ມາເທື່ອໃດເທື່ອໃດກະບໍ່ໜ້າເບື່ອເນາະ ຄົນຫຼາຍຕະຫຼອດ. ຕະຫຼາດກາງຄືນໄນມາເກັດເນາະທຸກຄົນ ອາຫານການກິນມາກມາຍຫຼາກຫຼາຍອີ່ຫຼີເລີຍທຸກຄົນ. ອັນນີ້ກໍຈະເປັນແກງໜໍ່ໄມ້ ແກງໜໍ່ໄມ້ ບ້ານ. ກິນເຂົ້າກ່ອນແມ່ບອກ. ໂອ້ຍ ແລ້ວມາກິນອັນນັ້ນ ແລ້ວກໍໄປກິນເຂົ້າ ແລ້ວມັນອີ່ມກ່ອນລະ. ປ້າປ້າບອກວ່າກິນປ້າປ້າຊ້ຳເຈັບ ມັນຮ້ອນຢູ່ບໍ່ລະ? ລອງດູ ອັນນີ້ໂຕໃໝ່ໆ ບໍ່ມີບໍ່? ຕຳກິນທີ່ສຸດຄືຕຳ. ເອີ ໄດ້ຕຳ. ໂອ້ຍ ມີນາຢາກກິນຕຳ ເປັນຕາແຊບ ເບິ່ງ ເປັນຕາແຊບລະ. ໂອ້ຍ ຕຳໝາກຫຸ່ງຫວາ? ຕຳຫຍັງລູກ? ຕຳເຂົ້າປຸ້ນ. ແປັບດຽວນະລູກ ຍັງອີກຄົກໜຶ່ງ. ຕຳເຂົ້າປຸ້ນບໍ່ເຜັດ. ຢາກກິນແຕ່ແນວຜູ້ໃຫຍ່ກິນ. 30 ພັນ. ໄປ ໂອ້ yummy. ມາເດີທຸກຄົນ ມາເດີ ມາເດີ ກິນຕຳເດີ ຕຳນຳກັນເດີ. ປາແດກປຸກຂະໜາດເລີຍເນາະ. ນ້າເປັນຄົນທີ່ມັກກິນປາແດກ ແລະ ເປັນຄົນທີ່ມັກກິນເຜັດ ເຜັດເນາະ. ລູກລາວເດ້ເນາະ. ແມ່ນ ລູກລາວກໍເປັນແບບນີ້ແຫຼະ. Hello, good morning ຕອນເຊົ້າທຸກຄົນ ເບິ່ງວິວຍາມມື້ເຊົ້າກັນ. Good morning. ອັນນີ້ຢູທູບເບີນ້ອຍເດີ. ພວກເຮົາຊິໄປກິນອາຫານເຊົ້າກັນກ່ອນ ແລ້ວກໍຈັ່ງຊິອອກເດີນທາງເນາະ. ທຸກຄົນ ອັນນີ້ຄືກັນເນາະ ບອກເລີຍໂຄດງາມເລີຍທຸກຄົນເນາະ. ມີສີຟ້ານຳ. ວ້າວ ຕອນເຊົ້າມື້ນີ້ພວກເຮົາຊິມາກິນເຂົ້າຢູ່ທີ່ຮ້ານອາຫານລາວຈະເລີນເນາະ ລາວຈະເລີນກາເດີນ ເປັນຮ້ານອາຫານທີ່ມີອາຫານແຊບ ແລ້ວກໍມີບັນຍາກາດຮ້ານທີ່ສວຍງາມຫຼາຍ ທຸກຄົນເຫັນບໍ່? ລະດູນີ້ຈະມີດອກໄມ້ເຕັມໄປໝົດເລີຍ. ວ້າວ ທຸກຄົນ ອັນນີ້ກໍຄືຮ້ານລາວຈະເລີນກາເດີນເດີ ເພິ່ນເປີດແລ້ວເນາະ ມີອາຫານເຊົ້າ ອາຫານສວຍ ອາຫານແລງ ຄົບເລີຍຢູ່ທີ່ນີ້ນະ. ພວກເຮົາມາລອງຊີມແລ້ວມື້ກ່ອນນີ້ເນາະ ອາຫານແຊບຫຼາຍທຸກຄົນ ແລະ ມື້ນີ້ກໍຊິພາມີນາມາຊິມເບິ່ງອີກເນາະ ມາກິນອາຫານເຊົ້າກັນຢູ່ທີ່ນີ້. ທອດຍັງນອນບໍ່ຕື່ນຢູ່ ພວກເຮົາຫິວກໍເລີຍອອກມາກ່ອນເນາະ. ຢູ່ນີ້ມັນຈະມີອາຫານຫຼາກຫຼາຍເລີຍ ບໍ່ວ່າຈະເປັນອາຫານລາວ ອາຫານໄທ ອາຫານຫວຽດນາມ ອາຫານສາກົນອື່ນໆ ມີຄົບເລີຍ. ກິນເຂົ້າເຊົ້າອີ່ມໜຳສຳລານແລ້ວທຸກຄົນ ບາດນີ້. ອັນນີ້ກໍຄືບັນຍາກາດຕະຫຼາດກາງຄືນຍາມເຊົ້າ ເຫັນບໍ່? ປ້າ ເບິ່ງຍາມເຊົ້າບໍ່ມີຄົນນະ ຄືວ່າບັກໃຫຍ່ເລີຍ ແຕ່ວ່າອັນນະ ຕອນກາງຄືນມາຄືວ່ານ້ອຍໆ ເພາະວ່າຄົນເຕັມ. ໂອ້ ອັນນີ້ກໍຈະເປັນແບບຮ້ານຄ້າເຂົາເຈົ້ານະ ມາຂາຍເຕັມເລີຍຢູ່ທີ່ນີ້. ກາງຄືນນະ ໜ້າທ່ຽວ ໜ້າທ່ຽວເລີຍ. ກາງເວັນກໍມີອາຫານແຊບໆເນາະ ຢູ່ທີ່ຮ້ານອາຫານລາວຈະເລີນກາເດີນເດີທຸກຄົນເດີ. ອາຫານແຊບອີ່ຫຼີເດ້. ແຊບແຮງ. ແຮມເບີເກີກໍແຊບ. ລົງໄປກິນຂອງປ້າເສີຍ. ສະຫວັນນະເຂດນີ້ມີບ່ອນຖ່າຍຮູບງາມໆເດ້. ເປັນເມືອງເກົ່າ ເປັນຖະໜົນເກົ່າແກ່ຫຍັງຕ່າງໆນະ ໃຫ້ຄົນມາຖ່າຍຮູບ. ອັນນີ້ກໍເປັນຖະໜົນລາດສະດາໃນ ບ້ານໄຊຍະມົງຄຸນຫັ້ນເດ້. ຖະໜົນນີ້ກໍເປັນຖະໜົນເກົ່າແກ່ ເຫັນບໍ່? ຈະມີມຸມຖ່າຍ ເຮົາໄປຖ່າຍຮູບງາມເດ້. ອັນນີ້ກໍຄືອະນຸສາວະລີ ຫຼືວ່າສວນສາທາລະນະ ອັນນັ້ນປະທານໂຮຈິມິນເນາະ ເພາະວ່າເມື່ອກ່ອນນີ້ປະທານໂຮຈິມິນກໍມາເຄື່ອນໄຫວຢູ່ທີ່ແຂວງສະຫວັນນະເຂດເນາະ ເພິ່ນກໍເລີຍເຮັດອະນຸສອນສະຖານໂຕນີ້ຂຶ້ນມາໄວ້ເປັນທີ່ລະນຶກນັ້ນເອງເນາະທຸກຄົນ. ເປັນບ້ານເຮືອນເກົ່າແກ່ງາມໆເນາະ. າງດ້ານຊ້າຍມືກໍເປັນສວນສາທາລະນະແຄມຂອງ ເນາະ ມັນກໍຄືວ່າຮ້ານອາຫານອິນເດຍ ເພາະວ່າ ມັນຈະເປັນຮູບ ອິນເດຍ ສິລະປະ. ໂອ້ຍ ແບບນີ້ນະ ຖ່າຍຮູບຢູ່ນີ້ກ່ອນ. ຄອບຟີເນາະ ເສັ້ນນີ້ກໍຈະເປັນເສັ້ນເມືອງເກົ່າ ບ້ານເກົ່າ ໄຊມົງຄຸນເນາະ. ອັນນີ້ກໍຈະເປັນໂຊນຕະຫຼາດກາງຄືນເກົ່າ ດຽວນີ້ເພິ່ນຍ້າຍແລ້ວເນາະ. ອັນນັ້ນກໍຈະເປັນໂບດ. ເສັ້ນທາງຫຼາຍອີ່ຫຼີ ເສັ້ນທາງແຍກຫັ້ນນະ ທາງຕາກະໂລ້ເຕັມເມືອງໄປເລີຍເນາະທຸກຄົນ. ສະນັ້ນແລ້ວ ເວລາຂ້າມທາງກໍຕ້ອງໄດ້ເບິ່ງແດ່ ບ້ານເຮືອນແຕ່ລະຫຼັງ ແຕ່ລະຫຼັງເພິ່ນຍັງຮັກສາແບບຊົງເກົ່າຢູ່. 30 ປີມາແລ້ວນີ້ຂາຍນະ. ໂອ້ ດັ້ງເດີມ. ແມ່ນ ໄຫກໍໄຫແທ້ ໄຫມັງກອນ. ເບິ່ງແດ່ ໄຫມັງກອນອີ່ຫຼີໄດ໋ນີ້. ໄຫມັງກອນເຕັມໝົດ. ໃສ່ໄຫ. ຍິ້ມໃສ່ດີກວ່າ. ດີໆເດ້ຄ່ະ. ຍິ້ມຢູ່ນີ້ ປາແດກແຊບ ສະຫວັນນະເຂດນີ້. 30 ປີແລ້ວນີ້. ປາແດກແມ່ແຄເດີ. ປາແດກແມ່ແຄ ສະຫວັນນະເຂດ. ສະຫວັນນະເຂດ ກະໄຫມັງກອນໂລດ ໂລໂກ້ຮະ. ເບິ່ງໆ ນ້ຳນົວໆ. ນີ້ງາມ. ອັນນີ້ແພະ. ປາແດກສະຫວັນ ປາແດກແມ່ແຄ ໄຫມັງກອນ ສະຫວັນນະເຂດ. ຮ້ານປາແດກທັງນັ້ນເລີຍນີ້.